ຕອນແລງຂອງວັນທີ 23 ພຶດສະພາ 2025 ຜ່ານມານີ້, ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ໄດ້ເປີດກອງປະຊຸມພົບປະແລກປ່ຽນບົດຮຽນ ລະຫວ່າງຫ້ອງວ່າການແຂວງ ແລະ ຄະນະເລຂາທິການສະພາປະຊາຊົນແຂວງ ຂຶ້ນໂດຍພາຍໃຕ້ການເປັນປະທານຮ່ວມຂອງທ່ານປະລິນຍາເອກ ບຸນມີໄຊ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ແລະ ທ່ານປະລິນຍາເອກ ຄວັນເສີດ ດອນວິໄລ ກຳມະການຄະນະປະຈຳເລຂາທິການສະພາປະຊາຊົນແຂວງ, ມີບັນດາທ່ານຮອງເລຂາທິການ, ຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງ ຕະຫຼອດຮອດພະນັກງານລັດຖະກອນທັງສອງພາກສ່ວນເຂົ້າຮ່ວມ. ໃນວາລະກອງປະຊຸມໄດ້ຮັບຟັງການລາຍງານວຽກງານຂອງກັນແລະກັນໂດຍສັງເຂບຈາກຜູ້ຕາງໜ້າທັງສອງພາກສ່ວນ. ຈາກນັ້ນໄດ້ພ້ອມກັນສົມທົບແລກປ່ຽນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ ໃຫ້ຮັບຮູ້ ແລະ ເຂົ້າໃຈແຈ້ງກ່ຽວກັບໜ້າທີ່, ພາລະບົດບາດ, ການເຄື່ອນໄຫວວຽກງານຂອງກັນແລະກັນ ເພື່ອນຳມາເປັນບົດຮຽນໃນການປັບປຸງວຽກງານ, ຂອດການປະສານງານໃນການເປັນເສນາທິການໃຫ້ແກ່ການນຳຂອງຕົນ ກໍຄືວຽກງານຂອງທັງສອງ ໃຫ້ມີຄວາມເປັນເອກະພາບໄປໃນທິດທາງດຽວກັນ, ພ້ອມກັນຮ່ວມກັນພັດທະນາວຽກງານຕ່າງໆໃຫ້ດີຂຶ້ນກວ່າເກົ່າ. ພ້ອມນີ້ທັງສອງພາກສ່ວນຍັງໄດ້ແລກປ່ຽນຄຳຄິດຄຳເຫັນໃສ່ວຽກງານການຮ່ວມມື ແລະ ທົບທວນຂໍ້ຕົກລົງວ່າດ້ວຍການປະສານຮ່ວມມືໃນການຈັດຕັ້ງປະຕິບັດໜ້າທີ່ວຽກງານຕົວຈິງໃນໄລຍະຜ່ານມາ ແລະ ໃນຕໍ່ໜ້າຕື່ມອີກ. ໃນຕອນທ້າຍ, ທ່ານປະທານກອງປະຊຸມຍັງໄດ້ຜັດປ່ຽນກັນມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທັງສອງທ່ານສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດການຈັດຕັ້ງປະຕິບັດວຽກງານທັງສອງພາກສ່ວນໃນໄລຍະຜ່ານມາ ດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດໃນຫຼາຍດ້ານ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ທັງສອງພາກສ່ວນພ້ອມກັນເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ, ກຳຈັດບັນດາຈຸດອ່ອນຂໍ້ຄົງຄ້າງໃຫ້ໝົດໄປ, ພ້ອມທັງເສີມຂະຫຍາຍດ້ານດີຜົນງານ, ບົດຮຽນທີ່ຖອດຖອນໄດ້ ເພື່ອນຳໄປປັບປຸງກົນໄກປະສານງານ, ການເປັນເສນາທິການ, ແບບແຜນວິທີເຮັດວຽກທັງສອງພາກສ່ວນໃຫ້ສອດຄ່ອງກົມກຽວ ແລະ ຫັນເປັນທັນສະໄໝ, ສືບຕໍ່ສ້າງເງື່ອນໄຂພົວພັນປະສານງານແລກປ່ຽນວຽກງານຮອບດ້ານເຊິ່ງກັນແລະກັນໃຫ້ນັບມື້ດີຂຶ້ນເລື້ອຍໆ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ ເກີດຂຶ້ນໃນທົ່ວປະເທດ ທຸກຂົງ